ສະຫວັດດີຄັບທຸກຄົນ, ບັນຍາກາດຊ່ວງທ່ຽງໆເນາະທຸກຄົນ. ມື້ນີ້ລູກຄ້າກໍຫຼາຍເນາະ ຕອນທ່ຽງ ລູກຄ້າເຕັມໂຕະເລີຍທຸກຄົນ ຕອນທ່ຽງມື້ນີ້ເນາະ ເຕັມຊຸໂຕະເລີຍ. ລູກຄ້າຊ່ວງທ່ຽງໆມື້ນີ້ ລູກຄ້າມາເລື້ອຍໆເລີຍ. ໃຜຢາກມາລອງມາຊິມກໍມາໄດ້ເນາະທຸກຄົນ. ຮ້ານກ໋ວຍຕຽວເນື້ອ ກ໋ວຍຕຽວໝູນາຍສຳເລັດ ຢູ່ນະຄອນປະຖົມ ເປີດ 8 ໂມງຮອດ 2 ທຸ່ມເນາະທຸກຄົນ. ຮ້ານຕິດຖະໜົນໃຫຍ່ເລີຍ ຢູ່ໃກ້ໆກັບແມັກໂຄນະຄອນປະຖົມ. ໃຜມາຈາກລາດບຸລີ ຫຼືວ່າຊິເຂົ້າກຸງເທບ ເຂົ້ານະຄອນປະຖົມ ແວະມາລອງມາຊິມໄດ້ເນາະ. ຮ້ານຢູ່ຊ້າຍມືເລີຍ ຢູ່ໃກ້ໆກັບແມັກໂຄນະຄອນປະຖົມເນາະ. ເປີດ 8 ໂມງຮອດ 2 ທຸ່ມເນາະທຸກຄົນ. ກໍມີຄອມເມັນໜຶ່ງເນາະ ມາຄອມເມັນບອກວ່າເລືອດມັນບໍ່ສຸກເນາະທຸກຄົນ. ນີ້ເລືອດເຮົາໃສ່ ບອກວ່າເລືອດມັນບໍ່ສຸກ ວ່າບໍ່ກ້າກິນວ່າຊະ. ເລືອດມັນສຸກເນາະທຸກຄົນ ເພາະວ່າສີມັນ ສີຈາກກ້ອງເນາະ ມັນກໍເລີຍເປັນສີແດງໆ. ແຕ່ນ້ຳຊຸບເຮົາຊິເປີດໃຫ້ເດືອດຢູ່ຕະຫຼອດເນາະ ເລືອດສຸກແນ່ນອນເນາະທຸກຄົນ. ບໍ່ຕ້ອງເປັນຫ່ວງວ່າເລືອດບໍ່ສຸກເນາະ. ແຕ່ເລືອດບໍ່ສຸກນີ້ເນື້ອກໍບໍ່ສຸກແລ້ວເນາະ ເພາະວ່າເນື້ອເຮົາໃສ່ກໍບໍ່ໄດ້ລວກຈົນສຸກ ເຮົາກໍໃສ່ພໍດີແບບອອກສີຊົມພູໜ້ອຍໜຶ່ງເນາະ ໃນຊາມ ແລ້ວກໍເລືອດນ້ຳຮ້ອນໆລາດລົງໄປກໍພໍດີສຸກແລ້ວເນາະທຸກຄົນ. ເພາະວ່ານ້ຳຊຸບເຮົາມັນຮ້ອນຢູ່ຕະຫຼອດເນາະ ເລືອດມັນກໍເລີຍສຸກ. ເພາະວ່າກ່ອນທີ່ເຮັດກ໋ວຍຕຽວ ລູກຄ້ານະຕ້ອງເປີດນ້ຳຊຸບໃຫ້ມັນເດືອດໆເນາະທຸກຄົນ ລູກຄ້າກໍຈະໄດ້ກິນກ໋ວຍຕຽວນ້ຳຊຸບຮ້ອນໆ ເລືອດຂຸ້ນໆເນາະທຸກຄົນ. ເລືອດສຸກແນ່ນອນເນາະ. ມີຄອມເມັນໜຶ່ງລົງມາຄອມເມັນວ່າເລືອດບໍ່ສຸກບໍ່ກ້າກິນວ່າຊະ. ໃຜຢາກມາລອງມາຊິມກໍມາໄດ້ເນາະທຸກຄົນ.